ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບນຳໃຊ້ Excel ເຂົ້າໃນການສ້າງລະບົບຕາມການຝຶກອົບຮົມ ຫຼືຈະເປັນການຕິດຕາມໄປວຽກນອກຂອງພະນັກງານກໍດີ ແລ້ວແຕ່ຈະປະຍຸກໃຊ້ງານເນາະ. ດຽວມາຟັງເບິ່ງວ່າລະບົບຕົວນີ້ຂອງຂ້ອຍເຮັດຫຍັງໄດ້ແດ່ ເພື່ອຈະໄດ້ເອົາໄປປະຍຸກໃຊ້ງານກັນ. ໃນລະບົບຕົວນີ້ເກີດມາຈາກການທີ່ວ່າພາຍໃນອົງກອນຂອງຂ້ອຍນະ ມີການເກັບກຳຂໍ້ມູນການໄປຝຶກອົບຮົມ, ການໄປປະຊຸມຢູ່ທາງນອກຫ້ອງການຫັ້ນນະ ຄ່ອນຂ້າງຈະເປັນແມນວນເກີນໄປ ຄືຕ້ອງໄດ້ໃຊ້ວິທີມາຄົ້ນເອກະສານຄືນ. ຂ້ອຍຮູ້ສຶກວ່າມັນເປັນອີ່ຫຍັງທີ່ຍັງເປັນແມນວນຢູ່ ຂ້ອຍກໍເລີຍຄິດລະບົບຕົວນີ້ຂຶ້ນມາ. ການເຮັດວຽກມີສາມຈຸດປະສົງທີ່ຂ້ອຍຢາກແກ້ໄຂບັນຫາ ກໍຄື ຈຸດປະສົງທີໜຶ່ງ ຕິດຕາມວ່າຫົວຂໍ້ຕົວນີ້ສຳເລັດແລ້ວຫຼືຍັງ ໂດຍທີ່ເຮົາບໍ່ຕ້ອງມານັ່ງຄົ້ນເອກະສານຄືນ. ຈະເປັນແບບນີ້ ເມື່ອຂ້ອຍປ້ອນເລກທີ່ເຂົ້າໄປ ປ້ອນເລກທີ່ ປ້ອນວ່າພາກສ່ວນໃດຈະເຂົ້າໄປ. ພາກສ່ວນໃນທີ່ນີ້ເພື່ອຈຳກັດພະນັກງານ ຄືພະນັກງານຂອງແຕ່ລະອົງກອນຈະມີຫຼາຍຮ້ອຍຄົນເນາະ. ຄັນວ່າມາເລືອກ ຫຼືມາພິມແຕ່ລະຄົນກໍຊິແບບຍາກໆໜ້ອຍໜຶ່ງ. ຂ້ອຍກໍເລີຍໃຊ້ວິທີວ່າເລືອກກ່ອນວ່າພະແນກໃດ ຈາກນັ້ນກໍຈະຈຳກັດລິສລາຍຊື່ສະເພາະພະນັກງານທີ່ຢູ່ໃນພະແນກນັ້ນໃຫ້ເຮົາ. ເຊັ່ນ ພະແນກວິຊາການ ເລືອກຄືຜູ້ທີ່ໄປແມ່ນທ້າວບຸນ ເລີ່ມຕັ້ງແຕ່ມື້ໃດ ແລ້ວກໍຮອດມື້ໃດແບບນີ້. ຫົວຂໍ້ທີ່ເຂົາເຈົ້າໄປແມ່ນຫົວຂໍ້ໃດ ແລະ ສະຖານທີ່ຝຶກຢູ່ໃສ. ຖ້າວ່າມັນສຳເລັດແລ້ວ ມັນຈະແລ່ນຂຶ້ນຄຳວ່າສຳເລັດແບບອັດຕະໂນມັດ ໂດຍທີ່ເຮົາບໍ່ຕ້ອງມານັ່ງກວດຄືນ. ຕົວຢ່າງ ຂ້ອຍຈະໃສ່ອີກວ່າ 5588 ທັບ ຈຈ ຂຂກ ພາກສ່ວນທີ່ຈະເຂົ້າຮ່ວມໃຫ້ເປັນພາກສ່ວນ IT ຊະ ຜູ້ທີ່ຈະເຂົ້າຮ່ວມໃຫ້ເປັນວິລັດ. ມື້ເຂົ້າຮ່ວມສາມາດກົດປະຕິທິນຢູ່ນີ້ໄດ້ເລີຍ ວ່າຊິເອົາມື້ໃດ. ມື້ເຂົ້າຮ່ວມວັນທີ 2 ຫາວັນທີຫຍັງ? ຫາວັນທີ 6. ຫົວຂໍ້ແມ່ນຫົວຂໍ້ຫຍັງລະ? ຫົວຂໍ້ໄຟຟ້າ. ສະຖານທີ່ຝຶກຢູ່ໃສ? ອາດຈະເປັນ ບໍ່ແມ່ນ ອີ່ຫຍັງເກາະ ຟຟລ ແບບນີ້ ຢູ່ຕຶກໄຟຟ້າລາວ. ຈະເຫັນວ່າມັນບໍ່ຂຶ້ນສຳເລັດເທື່ອແມ່ນບໍ່? ເພາະວ່າວັນທີ 6 ເດືອນ 6 ແມ່ນມື້ອື່ນ, ມື້ນີ້ຫາກໍວັນທີ 5. ຄັນຂ້ອຍປ່ຽນຄືນເປັນວັນທີ 4 ວັນທີ 5 ກໍຍັງບໍ່ໄດ້ເດ້. ເດ້ ຂ້ອຍປ່ຽນເປັນວັນທີ 5 ກໍຍັງບໍ່ໄດ້ ເພາະມັນຍັງບໍ່ໝົດມື້ເທື່ອ. ຂ້ອຍຕ້ອງປ່ຽນເປັນວັນທີ 4 ເດ້ ມັນຈະຂຶ້ນວ່າສຳເລັດໃຫ້ແລ້ວ. ຄັນກາຍໝົດມື້ນັ້ນໄປແລ້ວ ຂຶ້ນມື້ໃໝ່ໄປແລ້ວ ຈຶ່ງຂຶ້ນວ່າຝຶກສຳເລັດແລ້ວແບບນີ້. ແປວ່າມັນຈະເປັນອັດຕະໂນມັດເລີຍເນາະ, ສາມາດຕິດຕາມໄດ້ເລີຍວ່າ ຜູ້ໃດໄປຝຶກ ຜູ້ໃດໄປຝຶກຫົວຂໍ້ໃດແລ້ວ ຝຶກຮອດໃສແລ້ວ ສຳເລັດແລ້ວຫຼືຍັງ. ເຮົາກໍມີເປີດຂຶ້ນມາ ກໍຈະເຫັນຄຳວ່າສຳເລັດ ສຳເລັດນີ້ຂຶ້ນມາ ແປວ່າຫົວຂໍ້ຕົວນີ້ເຂົາເຈົ້າຝຶກສຳເລັດແລ້ວ. ແລ້ວເຮົາຈຶ່ງອາດຈະກັບມາເບິ່ງວັນທີຄືນວ່າຮອດວັນທີຫຍັງ. ຕໍ່ມາ ອັນນີ້ຄືວຽກທີໜຶ່ງ. ວຽກທີສອງ ຄືໃນກໍລະນີທີ່ອອກໄປຝຶກອົບຮົມຫັ້ນນະ ຫຼືໄປປະຊຸມກໍດີ ແລ້ວຜະເອີນວ່າພາຍໃນອົງກອນມີການຈັດກອງປະຊຸມ ຫຼືງານອີ່ຫຍັງກໍຕາມ ທີ່ຕ້ອງໄດ້ສະຫຼຸບວ່າ ແຕ່ລະຄົນມີໃຜຂາດແດ່ ຂາດຍ້ອນຫຍັງ. ຂ້ອຍເຫັນບັນຫາໂຕນີ້ກໍຄືຍັງຕ້ອງໄດ້ໃຊ້ວິທີໄປຄົ້ນຂໍ້ມູນຄືນ ຫຼືບາງເທື່ອກໍໃຫ້ຄົນໃນພະແນກຂຽນຄອບອີກຮອບໜຶ່ງ ເພາະວ່າບໍ່ຢາກໄປຄົ້ນຄືນ ອາດຈະຄົ້ນບໍ່ທັນກໍໄດ້ແບບນີ້. ຄັນມື້ອື່ນມີກອງປະຊຸມ ວັນທີ 6 ມີກອງປະຊຸມ ຂ້ອຍກໍຄລິກໃສ່ວ່າວັນທີ 6 ມີໃຜແດ່ທີ່ຄາວຽກທາງນອກເດ້ ມີແຕ່ສອງທ່ານນີ້ ຄືທ່ານສຸລິນທອນກັບທ່ານເພັດສະໝອນ ທີ່ເຂົາເຈົ້າຍັງຕິດການຝຶກອົບຮົມຢູ່. ທ່ານສຸລິນທອນຮອດວັນທີ 10 ທ່ານເພັດສະໝອນຮອດວັນທີ 7. ສ່ວນຂອງທ່ານວິລັດ ເຫັນບໍ່ ວັນທີ 5 ເດືອນ 6 ກໍຄືມື້ນີ້ ມື້ອື່ນ ແປວ່າມາໄດ້ແລ້ວ ກໍຈະບໍ່ມາກສີໃຫ້ ມາກສີໃຫ້ແຕ່ສອງທ່ານນີ້. ອັນນີ້ຄືບັນຫາໂຕທີສອງທີ່ຂ້ອຍຕ້ອງການແກ້. ບັນຫາໂຕທີສາມຄືວ່າ ໃນກໍລະນີທີ່ຫົວຂໍ້ນີ້ ສົມມຸດ ຫົວຂໍ້ນີ້ແມ່ນທ່ານບຸນເປັນຜູ້ຝຶກ ໄປຝຶກຢູ່ມາເລເຊຍ. ບາດນີ້ມາທາງມາເລເຊຍ ເຂົາເຈົ້າສົ່ງກັບມາວ່າຢາກໃຫ້ໄປຝຶກຫົວຂໍ້ນີ້ອີກ ແລ້ວຂໍເປັນພະນັກງານຜູ້ເກົ່າ. ແລ້ວທີ່ຂ້ອຍເຫັນນະ ສ່ວນຫຼາຍມັນ ດ້ວຍຄວາມທີ່ວ່າມັນດົນເນາະ ມັນດົນ ເຂົາເຈົ້າກໍຊິລືມໄປວ່າໃຜເປັນຜູ້ໄປຫົວຂໍ້ນີ້. ສາມາດກັບມາເຊັກໄດ້ໂດຍການຄລິກໂຕນີ້ ລິສໂຕນີ້ ແລ້ວເລືອກຫົວຂໍ້. ຂໍ້ຕົກລົງນັ້ນບອກວ່າຫົວຂໍ້ວິຊາການ, ເຮົາຄລິກຫົວຂໍ້ວິຊາການ, ຄລິກໄປ. ໃນກໍລະນີທີ່ມັນມີຫຼາຍລິສ, ເຮົາກໍສາມາດໄປເລືອກສະຖານທີ່ອີກວ່າ ສະຖານທີ່ແມ່ນຢູ່ໃສ, ມາເລເຊຍ, ເຮົາຄລິກໃສ່ມາເລເຊຍ. ຄລິກເດ ກໍຈະລິສມາວ່າຫົວຂໍ້ວິຊາການມາເລເຊຍແມ່ນທ່ານບຸນເປັນຜູ້ໄປ. ເດ ເຮົາກໍຈະໄດ້ແລ້ວວ່າ ອໍ ຫົວຂໍ້ນີ້ຜູ້ກ່າວແມ່ນທ່ານບຸນ, ໃສ່ຊື່ອີກເທື່ອໜຶ່ງ ເຮົາກໍໃສ່ເປັນທ່ານບຸນໄປເລີຍ. ອັນນີ້ແມ່ນໃນກໍລະນີທີ່ວ່າຊື່ຝຶກອົບຮົມຫຼາຍ, ແຕ່ຖ້າວ່າຊື່ຝຶກອົບຮົມບໍ່ໄດ້ຫຼາຍ ເຮົາກໍມີແຕ່ລິສວ່າວິຊາການຂຶ້ນມາໃຫ້ເຮົາເບິ່ງສະຖານທີ່ ເຮົາກໍຮູ້ແລ້ວແມ່ນໃຜ ແມ່ນບໍ່? ກ່ອນທີ່ຈະໄປເຂົ້າເນື້ອໃນ ຂໍກຳລັງໃຈເປັນຄົນລະໜຶ່ງໄລ້ ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບວິດີໂອນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ກ່ອນອື່ນໝົດເລີຍເນາະ ໃຫ້ເຮົາສ້າງໂຄງຮ່າງຂອງເຮົາຂຶ້ນມາວ່າຢາກໄດ້ປະມານໃດ. ຕົວຢ່າງໃນທີ່ນີ້ ຂ້ອຍຈະເອົາແບບເກົ່າເລີຍ. ຂ້ອຍຈະພາສເປັນລັກສະນະຂໍ້ຄວາມປົກກະຕິ ຈະໄດ້ເລີ່ມໄປນຳກັນເລີຍ. ຕົວຢ່າງປະມານນີ້ ມີເລກທີ່ພາກສ່ວນ, ຜູ້ເຂົ້າຮ່ວມ, ມື້ເລີ່ມ ແລ້ວກໍມື້ສິ້ນສຸດ, ຫົວຂໍ້, ສະຖານທີ່ ແລະ ໝາຍເຫດ. ໝາຍເຫດໃນທີ່ນີ້ເອົາໄວ້ສະແດງກໍລະນີທີ່ວ່າຫົວຂໍ້ຕົວໃດສຳເລັດແລ້ວ ມັນກໍຈະຂຶ້ນວ່າສຳເລັດແລ້ວເນາະ. ໃນທີ່ນີ້ຂ້ອຍຈະບໍ່ໄດ້ໃສ່ຕາຕະລາງເດີ ເພາະຂ້ອຍຈະໃຊ້ຄຳສັ່ງ ເຮົາເອີ້ນວ່າຄຳສັ່ງ table. ຄຳສັ່ງ table ຂ້ອຍເຄີຍເຮັດຄລິບຫຼາຍເທື່ອແລ້ວວ່າຄຳສັ່ງ table ມີຫຍັງແດ່ ຂໍ້ດີຂໍ້ເສຍຂອງຄຳສັ່ງ table. ຄຳສັ່ງ table ບໍ່ແມ່ນ table ຂອງ Excel ເດີ ກໍຄືຕົວນີ້. ເຄີຍເຮັດຄລິບແນະນຳການນຳໃຊ້ຄຳສັ່ງຕົວນີ້ໄປແລ້ວ ມັນນຳໃຊ້ງ່າຍ ແລ້ວກໍມີຂໍ້ດີຫຼາຍຢ່າງເລີຍ. ຄັນໃຜຢາກຮູ້ວ່າຄຳສັ່ງຕົວນີ້ແມ່ນຫຍັງ ໃຊ້ແບບໃດ ກໍສາມາດກົດທີ່ລິງດ້ານເທິງກັບຂຶ້ນໄປເບິ່ງໄດ້ເລີຍເນາະ. ແລ້ວເຮົາກໍໝາຍສອງຫ້ອງທີ່ເຮົາຈະເອົາໄວ້ຄີຂໍ້ມູນວັນທີປະໄວ້ກ່ອນ. ອັນນີ້ໝາຍປະໄວ້ກ່ອນເລີຍ ຄ່ອຍຂຽນຂໍ້ມູນນຳຫຼັງກໍໄດ້. ກ່ອນອື່ນເລີຍ ໄປເອົາຂໍ້ມູນຕົວນີ້ມາ ນີ້. ຂໍ້ມູນຕົວນີ້ຈະໃຊ້ເຂົ້າໃນການສ້າງ drop down list ແບບນີ້ ເພື່ອອຳນວຍຄວາມສະດວກໃນການຄີຂໍ້ມູນວ່າຊັ້ນເນາະ. ຄັນວ່າໃຜທີ່ຮູ້ສຶກວ່າບໍ່ຢາກເຮັດ ຕ້ອງການທີ່ຈະຄີດ້ວຍມືເປົ່າກໍໄດ້ຄືກັນ, ແຕ່ມັນຈະມີຂໍ້ເສຍບ່ອນທີ່ວ່າ ເວລາເຮົາຈະໃຊ້ຕົວນີ້ຫັ້ນນະ ຄັນເຈົ້າສະກົດແຕກຕ່າງກັນເລັກໆນ້ອຍໆ ມັນກໍຈະແຍກເລີຍ, ເຈົ້າກໍຕ້ອງໄດ້ແບບຕິກຕ່າງຫາກອີກ. ສະນັ້ນ ຂ້ອຍແນະນຳໃຫ້ເປັນ drop down list ຈະດີກວ່າ. ໄປກຽມຂໍ້ມູນຕົວນີ້ມາ, ຂໍ້ມູນກໍຈະມີລັກສະນະຄືພະແນກ, ບັນດາພະແນກໃນອົງກອນຂອງເຈົ້າມີພະແນກຫຍັງແດ່ ໃຫ້ລິສລາຍຊື່ມາແບບນີ້. ລິສແຕ່ລາຍຊື່ລ້າໆກໍໄດ້, ຟາກພະແນກນີ້ບໍ່ໃສ່ກໍໄດ້. ເອົາແຕ່ລາຍຊື່ມາວ່າແຕ່ລະພະແນກມີພະແນກຫຍັງແດ່. ຫຼັງຈາກນັ້ນມາຂະຫຍາຍວ່າເຈາະຈົງເຂົ້າໄປໃນແຕ່ລະພະແນກມີໃຜແດ່. ຕົວຢ່າງເຊັ່ນ ອຳນວຍການມີຜູ້ດຽວເນາະ, ຮອງອຳນວຍການມີສາມທ່ານແບບນີ້, ແລ້ວບໍລິຫານມີຈັກທ່ານ ເຮົາກໍຄີລົງມາແບບນີ້ ນີ້ຫຼາຍເລີຍ ແບບນີ້. ການທີ່ເຮົາເຮັດແບບນີ້ ເພາະວ່າດຽວເຮົາຈະໄປຂຽນໂຄດໃຫ້ມັນນັບວ່າໃນບໍລິຫານມີຈັກທ່ານ, ຈາກນັ້ນໃຫ້ດຶງຂໍ້ມູນທີ່ຢູ່ຂວາມືນັ້ນມາສະແດງ, ນັ້ນກໍຄືລາຍຊື່ຫັ້ນນະ. ຈຶ່ງເປັນເຫດຜົນທີ່ວ່າເວລາຂ້ອຍຄລິກເລືອກພາກສ່ວນໃດ ກໍຈະມີລາຍຊື່ສະເພາະພາກສ່ວນນັ້ນ. ໃຫ້ລິສລົງມາເລີຍ, ໄລ່ລົງມາເລີຍ ແຕ່ລະພະແນກລະອຽດຍິບແບບນີ້. ອັນນີ້ຂ້ອຍຈະກັອບໄປເລີຍ ເພື່ອຄວາມໄວໃນການສ້າງຂໍ້ມູນ. ກົດເພີ່ມຊີດເຂົ້າມາ ແລ້ວກໍສ້າງຂໍ້ມູນຕົວນີ້ເຂົ້າມາແບບນີ້. ຄິດວ່າທຸກຄົນໜ້າຈະໄດ້ເນາະ, ຄືເຈາະຈົງເຂົ້າໄປແຕ່ລະພະແນກນະ ວ່າມີໃຜແດ່ ແບບນີ້ຊື່ໆ. ມາເລີ່ມສ້າງ drop down list ຂອງພາກສ່ວນກ່ອນ, ໃຫ້ເຮົາຄລິກໃສ່ຫ້ອງແບບນີ້ ແລ້ວໄປທີ່ data ມາທີ່ data validation ບາດນີ້ ໄປແທັບ data ແລ້ວກໍມາແທັບຕົວນີ້ ຄລິກລົງມາເລືອກເປັນ list ເອີຍ ຂໍໂທດ ເລືອກຕົວທີໜຶ່ງເລີຍ ແລ້ວມາບ່ອນນີ້ເລືອກເປັນ list ນີ້ ແບບນີ້. ໃນຫ້ອງນີ້ ຫ້ອງວ່າງນີ້ນະ ໃຫ້ເຮົາຄລິກໃສ່ຕຳແໜ່ງນີ້ ເພື່ອທີ່ຈະຫຍໍ້ສ່ວນມັນ ແລ້ວກໍໄປເລືອກພື້ນທີ່ ຄລິກຂຶ້ນໄປ ເຫັນບໍ່ ມັນຈະຫຍໍ້ສ່ວນແບບນີ້. ຄລິກມາທີ່ຊີດທີສອງ ຫຼືວ່າຊີດທີ່ພວກເຈົ້າເກັບຂໍ້ມູນຕົວນີ້ໄວ້ນະ. ຈາກນັ້ນຄລິກເລືອກຊື່ພະແນກທັງໝົດຂອງເຈົ້າ, ຄລິກຊ້າຍຄ້າງໄວ້ ລາກລົງມາ ໄປ ປັນການເລືອກພື້ນທີ່ແບບນີ້ເນາະ ຄືກັບເຮົາກັອບຫັ້ນນະເດ້. ຄົບພະແນກທີ່ຂ້ອຍຕ້ອງການ, ຄລິກລູກສອນເກົ່າທີ່ເຮົາຄລິກກີ້ນີ້ ເພື່ອຂະຫຍາຍໜ້າຕ່າງມັນໃຫຍ່ອອກມາ, ຈາກນັ້ນກົດໂອເຄ ກໍຈະໄດ້ປຸ່ມຕົວນີ້ຂຶ້ນມາ. ເມື່ອເຮົາຄລິກໃສ່ ຈະປາກົດ drop down list ຂອງພະແນກຕ່າງໆແບບນີ້. ສົມມຸດວ່າເປັນອຳນວຍການ ກໍຈະເປັນແບບນີ້ແມ່ນບໍ່? ຖັດມາ ມາຕໍ່ທີ່ຜູ້ເຂົ້າຮ່ວມ. ໃນຜູ້ເຂົ້າຮ່ວມນີ້ ເຮົາຈະຂຽນສູດເຂົ້າໄປ ກໍຄືໃຫ້ມັນຄັດຈ້ອນເອົາສະເພາະຜູ້ທີ່ຢູ່ໃນພາກສ່ວນນີ້ເທົ່ານັ້ນ, ພະນັກງານທີ່ຢູ່ໃນພາກສ່ວນນີ້ເທົ່ານັ້ນ. ຖ້າບໍ່ແມ່ນໃນພາກສ່ວນນີ້ ບໍ່ຕ້ອງສະແດງ. ເພາະຖ້າສົມມຸດວ່າມີພະນັກງານຢູ່ 100 ປາຍຄົນ, ເຮົາມານັ່ງເລືອກ 100 ປາຍຄົນ ພິມງ່າຍກວ່າ. ພິມເທົ່າກັບກ່ອນ ແລ້ວກໍ offset. ເຮົາຈະຂຽນສູດໃສ່ນີ້ກ່ອນ ແລ້ວຄ່ອຍກັອບໄປວາງອີກຮອບໜຶ່ງ. ສູດ offset ເປັນສູດເລືອກພື້ນທີ່ເນາະ, ຄືຂ້ອຍເຮັດຄລິບກ່ຽວກັບສູດນີ້ເລື້ອຍໆຢູ່. ເປັນສູດເລືອກພື້ນທີ່. ອັນທຳອິດທີ່ມັນຢາກໄດ້ກໍຄື ເຂົາເອີ້ນວ່າຈຸດອ້າງອີງ. ຈຸດອ້າງອີງ ໃຫ້ເຮົາກັບໄປທີ່ຂໍ້ມູນຂອງເຮົາ ແລ້ວໝາຍຕິກ, ຂ້ອຍຈະໝາຍຕິກຄຳວ່າຊື່ ແລະ ນາມສະກຸນນີ້ ຕິກໃສ່ເປັນຈຸດອ້າງອີງຂອງຂ້ອຍ. ຈຸດອ້າງອີງຄວາມໝາຍຄືວ່າ ນັບຕັ້ງແຕ່ຈຸດນີ້ໄປທາງຂວາຈັກຫ້ອງ, ລົງໄປທາງລຸ່ມຈັກຫ້ອງ, ປະມານນີ້ ເຮົາເອີ້ນວ່າຈຸດອ້າງອີງ. ກົດ F4 ເພື່ອລັອກສູດໄວ້ ກໍຈະໄດ້ແບບນີ້. ນີ້ ຈະມີສັນຍະລັກເງິນຫຼຽນຂຶ້ນມາຕໍ່ໜ້າຕົວພາສາ ແລ້ວກໍຕໍ່ໜ້າຕົວເລກ ເປັນການລັອກສູດ. ຖ້າໃຜກົດປຸ່ມ F4 ແລ້ວມັນບໍ່ລັອກສູດ ໃຫ້ພິມສັນຍະລັກເງິນຫຼຽນໃສ່ແທນກໍໄດ້. ຈາກນັ້ນຈຸດ, ຕໍ່ມາສິ່ງທີ່ຢາກໄດ້ກໍຄືຈຳນວນແຖວ, ຄືແຖວໃດ, ແຖວກໍຄືຕົວປັກນີ້. ອັນນີ້ຄືແຖວ, ເຮົາເອີ້ນແຖວ. ຄວາມໝາຍຄືຈະເອົາຈັກແຖວ, ຈະໃຫ້ມັນໄປດຶງຂໍ້ມູນຈັກແຖວຫັ້ນນະ. ຖ້າເຮົາໃສ່ເປັນຕົວເລກໂດຍກົງ, ມັນກໍຈະດຶງແຕ່ສະເພາະຕົວເລກສ່ຳນັ້ນ, ຄື 3 ກໍຈະດຶງແຕ່ 3 ຕະຫຼອດ. ສະນັ້ນ ຈະບໍ່ລະບຸຕົວເລກໂດຍກົງ, ຈະເອົາສູດເຂົ້າມາຊ່ວຍອີກຮອບໜຶ່ງ, ກໍຄືສູດ match. ສູດ match ຈະເປັນການຈັບຄູ່, ມັນຄ້າຍໆກັບ VLOOKUP ຫັ້ນແຫຼະ, ແຕ່ມັນຈະຄືນຄ່າເປັນຕົວເລກ. VLOOKUP ຈະຄືນຄ່າເປັນຂໍ້ມູນແມ່ນບໍ່? ແຕ່ວ່າ match ຈະຄືນຄ່າເປັນຕົວເລກ. VLOOKUP ບໍ່ແມ່ນ VLOOKUP, lookup value ຫ້ອງທີ່ຈະໃຫ້ມັນໄປຊອກຫານະ ແມ່ນຫ້ອງໃດ? ໃຫ້ເຮົາກັບມາທີ່ຊີດ 1 ແລ້ວຄລິກໃສ່ນີ້ ພາກສ່ວນຜູ້ອຳນວຍການ, ໃຫ້ໄປຊອກຫາຫ້ອງຜູ້ອຳນວຍການນີ້ໃຫ້ຂ້ອຍ. ຈາກນັ້ນເຮົາກໍຈຸດ ແລ້ວກັບຄືນໄປທີ່ຫ້ອງຊີດ 2 ຄືເກົ່າ. ຊອກຫາຈາກໃສລະ? ເດ lookup array ຊອກຫາຈາກໃສ? ຊອກຫາຈາກຟາກນີ້ ນີ້ ຟາກ A. ຈະເລືອກກໍໄດ້, ເຈົ້າຈະຄລິກຊ້າຍໄວ້ ລາກລົງມາເລືອກໃຫ້ໝົດກໍໄດ້, ແຕ່ວ່າມັນເປັນອີ່ຫຍັງທີ່ຍາວໆ. ຂ້ອຍຈະໃຊ້ວິທີເລື່ອນເມົາສ໌ໄປໃສ່ດ້ານເທິງໃຫ້ເມົາສ໌ເປັນສີດຳ, ຄລິກເລືອກແບບນີ້. ມັນຈະເລືອກຕັ້ງແຕ່ຕົ້ນຄໍລັມນີ້ຈົນສຸດ Excel ເລີຍ. ແປວ່າເຈົ້າຈະບໍ່ສາມາດຂຽນຂໍ້ມູນໃສ່ດ້ານລຸ່ມນີ້ໄດ້. ເຈົ້າບໍ່ສາມາດທີ່ຈະມາຂຽນໃສ່ວ່າ ກໍຂຽນໃສ່ໄດ້ນັ້ນແຫຼະ, ພຽງແຕ່ວ່າຖ້າເຈົ້າຂຽນໃສ່ວ່າ ສຳຫຼວດວັດແທກບໍ່ແຮ່ຂອງວັນທີ ໃສ່ທາງນີ້ນະ, ມັນກໍຈະຂຶ້ນຄຳວ່າສຳຫຼວດວັດແທກບໍ່ແຮ່ວັນທີແບບນີ້. ເຂົ້າໃຈສິ່ງທີ່ວ່າຈະສື່ບໍ່? ຄວາມໝາຍຄື ທຳອິດມັນຕ້ອງດຶງແຕ່ຊື່, ແຕ່ຖ້າເຈົ້າໄປໃສ່ຂໍ້ມູນ ມັນກໍຈະດຶງເອົາຂໍ້ມູນຕົວນັ້ນໄປສະແດງອອກອີກຮອບໜຶ່ງຫັ້ນນະ. ອະທິບາຍງົງບໍ່? ກົດປຸ່ມ F4 ເພື່ອລັອກສູດໄວ້ແບບນີ້ ຫຼືຈະໃຊ້ວິທີລາກເລືອກສະເພາະພື້ນທີ່ກໍໄດ້ ຄັນວ່າມີແນວທີ່ໃຊ້ຕໍ່ຢູ່ຫັ້ນນະ. ຈາກນັ້ນກໍຈຸດ, ຕໍ່ມາມັນຈະຖາມວ່າ ແບບໃດ ນ້ອຍກວ່າກໍດຶງ ຫຼືວ່າຕ້ອງເທົ່າກັນເປະໆ ຫຼືວ່າໃຫຍ່ກວ່າກໍດຶງ. ຂ້ອຍຈະເອົາເທົ່າກັນເປະໆຢ່າງດຽວ ກໍຄືເລກ 0 ເນາະ. ດັບເບິນຄລິກກໍໄດ້, ກົດ 0 ກໍໄດ້ ແລ້ວກໍປິດວົງເລັບ. ໃນທີ່ນີ້ເນື່ອງຈາກວ່າຂ້ອຍຂຽນສູດມາແລ້ວ ແລ້ວຂ້ອຍກໍເຫັນບັນຫາແລ້ວ ຄືວ່າມັນຈະກາຍໄປຫ້ອງໜຶ່ງ. ເວລາມັນນັບຫັ້ນນະ ມັນຈະນັບກາຍໄປຫ້ອງໜຶ່ງ. ຄວາມໝາຍຄືວ່າ ຖ້າຂ້ອຍຄີອຳນວຍການ ແທນທີ່ຈະຂຶ້ນຊື່ວ່າທ່ານບຸນຖະໜອມ ພັດໄປຂຶ້ນຊື່ເປັນທ່ານສຸກສະຫວັນຫັ້ນນະ, ຂ້ອຍຈະໃສ່ເປັນ -1 ເຂົ້າໄປ. -1 ໃນທີ່ນີ້ກໍຄືລົບເອົາຄົນອັນນີ້ເກາະ ເອົາອີກຜູ້ໜຶ່ງຕ່າງຫາກ. ຄືມັນກາຍແມ່ນບໍ່? ເຮົາ -1 ມັນກໍຈະຖອຍກັບມາ 1 ແລ້ວເຮົາກໍຈຸດ. ກັບເຂົ້າສູ່ສູດ offset ຄືເກົ່າ. ສູດ offset ໃນທີ່ນີ້ ມັນຈະຖາມຕໍ່ວ່າເອົາຄໍລັມໃດ? ຕະກີ້ແຖວຈະເປັນຟາກນີ້ໄປແລ້ວແມ່ນບໍ່? ນີ້ແຖວ ແຖວ ແຖວ ຕົວນີ້ເຮົາເອີ້ນແຖວ. ຄໍລັມກໍຈະເປັນຟາກນີ້. ນີ້ ອັນນີ້ເຮົາເອີ້ນຄໍລັມ. ຄືທ່ານນີ້ແຫຼະ ເອົາຈັກທ່ານ. ແຕ່ໃນທີ່ນີ້ລາຍຊື່ທີ່ເຮົາຢາກໄດ້ນະ ມັນຢູ່ກ້ອງພີ້ ຢູ່ກ້ອງຈຸດອ້າງອີງທີ່ຂ້ອຍຕິກໄປ. ນັ້ນໝາຍຄວາມວ່າຕ້ອງເປັນ 0 ຖ້າເຮົາໃສ່ 1 ມັນຈະມາດຶງຂໍ້ມູນຢູ່ຫ້ອງນີ້ ເຊິ່ງມັນບໍ່ມີຫຍັງເລີຍ. ເຮົາຕ້ອງໃສ່ 0 ໃຫ້ມັນ 0 ແບບນີ້. ຈາກນັ້ນກໍຈຸດ. ຄຳຖາມຕໍ່ມາ ສູງເທົ່າໃດ? ຄວາມສູງກໍຈະເປັນແບບນີ້ ຈະເປັນຄວາມສູງນີ້. ອັນນີ້ແມ່ນຄວາມສູງ ຄືຈັກຫ້ອງນັ້ນລະ. ຄັນເຮົາໃສ່ຕົວເລກໂດຍກົງ ມັນກໍຈະດຶງແຕ່ເທົ່ານັ້ນ. ສະນັ້ນເຮົາຈະເອົາສູດເຂົ້າມາຊ່ວຍຄືເກົ່າ ຄືສູດ COUNTIF. COUNTIF ເປັນສູດນັບສະເພາະ ຄືປົກກະຕິ count ມັນຈະນັບທຸກຢ່າງທີ່ຂວາງໜ້າບໍ ແຕ່ COUNTIF ຈະນັບສະເພາະສິ່ງທີ່ເຮົາຕ້ອງການ. ທຳອິດແລ້ງຢາກໃຫ້ນັບສ່ວນໃດ ເຮົາກໍມາໝາຍຕິກຕົວ A ຄືເກົ່າ ຄືນັບຟາກນີ້. ເວລາຂ້ອຍເລືອກອຳນວຍການ ກໍຕ້ອງມານັບອຳນວຍການວ່າມີຈັກທ່ານແມ່ນບໍ່? ແບບນີ້ ກົດ F4 ລັອກສູດ ຈຸດ ນັບຫຍັງ ກໍກັບໄປທີ່ຊີດ 1 ເລືອກອຳນວຍການ ຄືເລືອກພາກສ່ວນນີ້ ຫ້ອງພາກສ່ວນນີ້ແຫຼະ ປິດວົງເລັບ. ຫຼັງຈາກນັ້ນຈຸດ ສິ່ງທີ່ຖາມກໍຄືວ່າ ແລ້ວຄວາມກວ້າງເດ ເທົ່າໃດ? ຄວາມຍາວແມ່ນຟາກນີ້ແມ່ນບໍ່? ຄວາມກວ້າງແມ່ນຟາກນີ້. ຄວາມກວ້າງທີ່ເຮົາຢາກໄດ້ແມ່ນ 1 ຫ້ອງດຽວ ບໍ່ໄດ້ຢາກໄດ້ຫຼາຍ ເຮົາກໍໃສ່ເລກ 1 ໄປ. ເປັນອັນສຳເລັດ. ປິດວົງເລັບເພື່ອປິດສູດ ແລ້ວກໍ Enter ເດ. ເຮົາຈະເຫັນວ່າຊື່ທີ່ໄດ້ມາແມ່ນທ່ານບຸນຖະໜອມ. ແລ້ວຖ້າຂ້ອຍປ່ຽນພາກສ່ວນເປັນຮອງອຳນວຍການ ຈະເປັນແບບນີ້ ສຸກສະຫວັນ ວິໄລພອນ ສຸລິວັນ. ຄັນເປັນບໍລິຫານເດ ຍາວຢຽດເລີຍແບບນີ້. ເມື່ອໄດ້ແລ້ວໃຫ້ເຮົາກັອບມາ ດັບເບິນຄລິກເຂົ້າໄປ ກັອບປີ້ເອົາສູດຕົວນີ້ Enter ຄລິກໃສ່ຫ້ອງຜູ້ເຂົ້າຮ່ວມ ແລ້ວໄປທີ່ Data ຄືເກົ່າ ໄປທີ່ Data ບ່ອນນີ້ ບ່ອນເກົ່າເປະ ເລືອກ List ຄືເກົ່າ ແຕ່ຮອບນີ້ເຮົາຈະບໍ່ໄປເລືອກພື້ນທີ່ ເຮົາຈະໃຊ້ວິທີ Ctrl V ຫຼືວ່າວາງສູດທີ່ເຮົາຂຽນໄປນັ້ນໃສ່ຕຳແໜ່ງນີ້ແທນ ແບບນີ້. ຈາກນັ້ນກໍກົດໂອເຄ ເດ ສຳເລັດ. ຄລິກ ນີ້ ມີທ່ານບຸນຖະໜອມຜູ້ດຽວ. ແລ້ວຖ້າຂ້ອຍເລືອກເປັນພະແນກບໍລິຫານ ກໍຈະມີພະແນກບໍລິຫານຢ່າງດຽວແບບນີ້. ຕົງກັນເປະ ຂຶ້ນຕົ້ນດ້ວຍເພັດສະໝອນ ລົງທ້າຍດ້ວຍປາລະມີ ນີ້ຄືກັນເປະ. ເທົ່ານີ້ກໍເປັນອັນສຳເລັດ. ຕົວນີ້ລົບຖິ້ມໄດ້ເລີຍ. ສຳເລັດໃນພາກສ່ວນຂອງການສ້າງ Drop Down List ໄປແລ້ວເນາະ. ພາກສ່ວນຕໍ່ມາທີ່ເຮົາຈະເຮັດກໍຄືການຂຽນສູດ. ເນື່ອງຈາກວ່າວັນທີ ຮອດວັນທີ ຕົວນີ້ເປັນການຄີຂໍ້ມູນຊື່ໆ ຄີຂໍ້ມູນແບບນີ້. ແລະ ເວລາເຮົາຄີຂໍ້ມູນຫັ້ນນະ ຂອງຂ້ອຍຈະມີຕົວນີ້ຂຶ້ນມາແມ່ນບໍ່? ໂຕປະຕິທິນນ້ອຍໆ ເຂົາເອີ້ນວ່າ Drop Down Calendar. Drop Down Calendar ຕົວນີ້ບໍ່ໄດ້ຂຽນສູດ ຕ້ອງໄປໂຫຼດອັນ plugin ເຂົ້າມາແທນ ຈະເປັນແບບນີ້. ດຽວຂ້ອຍຈະປັກໝຸດໄວ້ດ້ານເທິງ ຄັນໃຜທີ່ຕ້ອງການຈະຕິດຕັ້ງປະຕິທິນນ້ອຍໆຕົວນີ້ຄືກັນເນາະ ປັກໝຸດໄວ້ດ້ານເທິງ ມັນຈະມີທັງວິທີດາວໂຫຼດ ແລ້ວກໍວິທີຕິດຕັ້ງ. ຂ້າມຕົວນີ້ໄປ ອັນນີ້ຂ້ອຍກໍຈະຂ້າມຕົວນີ້ໄປຄືກັນ. ເວລາເຮົາຂຽນວັນທີໃສ່ ມັນອາດຈະຂຶ້ນຕົວນີ້ມາໃຫ້ດອກ ບໍ່ຕ້ອງອັນນັ້ນຫຼາຍ. ຫົວຂໍ້ຕົວນີ້ຂ້າມ ຕົວນີ້ຂ້າມ ໂດດມາບ່ອນໝາຍເຫດເລີຍ ເພາະໝາຍເຫດຈະເປັນຕຳແໜ່ງທີ່ຂຶ້ນແຈ້ງເຕືອນມາວ່າສຳເລັດແລ້ວ ປະມານນີ້. ເຮົາກໍຄີໄປ ເທົ່າກັບ ຖ້າວ່າ ຂ້ອຍຈະໃສ່ if error ກ່ອນເດີ if error ເປັນຕົວປິດ ຄວາມໝາຍຄືວ່າ ຖ້າວ່າມັນບໍ່ມີຂໍ້ມູນຫັ້ນນະ ມັນຈະຂຶ້ນໂຕພາສາອັງກິດ ແຮັຊແທັກ ແລ້ວກໍພາສາອັງກິດຫັ້ນນະ ມັນບໍ່ງາມ. ຂ້ອຍກໍເລີຍເອົາ if error ປິດໄວ້ ວ່າຖ້າບໍ່ມີຂໍ້ມູນ ແລ້ວກໍບໍ່ຕ້ອງສະແດງຫຍັງ ເອົາ if error ຕົວນີ້ຂຶ້ນມາກ່ອນ ຈາກນັ້ນກໍພິມ if ອີກຮອບໜຶ່ງ if ແບບນີ້ຂຶ້ນມາ ດັບເບິນຄລິກ. ຕຳແໜ່ງທີໜຶ່ງທີ່ສູດຢາກໄດ້ແມ່ນເງື່ອນໄຂ ສ້າງເງື່ອນໄຂກໍຄືວ່າ ຖ້າເວົ້າໃນພາສາລາວເຮົາໄດ້ກໍຄື ຝຶກຮອດມື້ນີ້ ຄັນຮອດມື້ນີ້ນີ້ມີຄ່ານ້ອຍກວ່າເວລາປັດຈຸບັນ ມື້ປັດຈຸບັນທີ່ເຮົາຢູ່ຫັ້ນນະ ໃຫ້ຂຶ້ນຄຳວ່າສຳເລັດ ເພາະວ່າຖ້າມີຄ່ານ້ອຍກວ່າ ແປວ່າມັນກາຍມາແລ້ວ ກໍຕ້ອງຂຶ້ນຄຳວ່າສຳເລັດແມ່ນບໍ່? ໃນການຂຽນໂຄດ ເຮົາກໍຕ້ອງຕິກໃສ່ຫ້ອງນີ້ ໜ້ອຍກວ່າ ກໍໃສ່ເຄື່ອງໝາຍໜ້ອຍກວ່າ. ມື້ປັດຈຸບັນຂອງເຮົາແມ່ນຫຍັງ? ວັນທີ 6 ເດືອນ 6. ຄັນເຮົາໃສ່ວັນທີ 6 ເດືອນ 6 ເລີຍ ມັນກໍຈະບໍ່ເປັນລັກສະນະໂອໂຕ້. ມື້ອື່ນເປັນວັນທີ 7 ເດ້, ວັນທີ 8 ວັນທີ 9 ເດ້, ມັນຈະບໍ່ເປັນລັກສະນະໂອໂຕ້ແມ່ນບໍ່? ອັນໃດກໍຈະເປັນສຳເລັດຢ່າງດຽວໝົດເລີຍ. ອັນໃດກໍຈະເປັນບໍ່ສຳເລັດຈັກອັນເລີຍ, ທັງທີ່ວ່າມັນຜ່ານໄປແລ້ວກໍຢ່າ. ຖ້າເຮົາຢາກໃຫ້ມັນເປັນລັກສະນະໂອໂຕ້ ແບບວ່າປ່ຽນເວລາໄປເລື້ອຍໆ, ເຮົາຕ້ອງໃຊ້ຄຳສັ່ງ today ເຂົ້າມາ ແບບນີ້ ແລ້ວກໍປິດວົງເລັບ. ຄຳສັ່ງ today ແມ່ນເວລາປັດຈຸບັນ, ເປັນຄຳສັ່ງຂອງ Excel ມັນຈະອັບເດດເວລາໂອໂຕ້ເລີຍໂຕນີ້. ຫຼັງຈາກນັ້ນເຮົາກໍຈຸດ, ມັນກໍຈະແລ່ນມາພາກສ່ວນທີສອງ ແມ່ນ ຄັນຖືກຕາມເງື່ອນໄຂຈະໃຫ້ມັນເຮັດຫຍັງ? ກໍເປີດວົງຢືມ, ຂຽນຄຳທີ່ເຮົາຕ້ອງການຢາກໃຫ້ມັນສະແດງລົງໄປ. ໃນທີ່ນີ້ຂ້ອຍຢາກໃຫ້ມັນສະແດງຄຳວ່າ ສຳເລັດ, ຂ້ອຍກໍພິມໄປ ແລ້ວກໍປິດວົງຢືມຄືເກົ່າ. ໂອ້ຍ ຟ້າເອີຍ. ແລ້ວກໍຈຸດ. ສຸດທ້າຍ ຄັນບໍ່ຖືກຕາມເງື່ອນໄຂໃຫ້ມັນເຮັດຫຍັງ? ໃຫ້ມັນວ່າງເປົ່າ, ເຮົາກໍເປີດປິດວົງຢືມແບບນີ້, ປິດວົງເລັບຂອງ if ແລ້ວກໍຈຸດອີກຮອບໜຶ່ງ. ຫຼັງຈາກເຮົາປິດວົງເລັບຂອງ if ໄປແລ້ວນະ, ມັນຈະເປັນການສິ້ນສຸດສູດຂອງ if ແຕ່ມັນຍັງຢູ່ໃນສູດຂອງ if error ຢູ່. ສິ່ງທີ່ຢາກໄດ້ກໍຄືວ່າ ເພື່ອປິດການ error ຫັ້ນນະ ຈະໃສ່ຫຍັງ? ຄັນໃຜຢາກໃສ່ເປັນຄຳເວົ້າກໍໄດ້, ແຕ່ຂ້ອຍຢາກໃຫ້ມັນວ່າງເປົ່າ. ຖ້າຢາກໃຫ້ມັນວ່າງເປົ່າກໍຕ້ອງໃສ່ຄືກັບຕະກີ້ນະ, ເປີດປິດວົງຢືມ, ປິດວົງເລັບ ແລ້ວກໍ enter ແບບນີ້. ໃນທີ່ນີ້ມັນບໍ່ຂຶ້ນວ່າສຳເລັດ ເນື່ອງຈາກວ່າມັນເປັນວັນທີ 6 ເດືອນ 6 ເງື່ອນໄຂເຮົາໃສ່ມັນນ້ອຍກວ່າແມ່ນບໍ່? ແມ່ນຢູ່ວ່າກາຍໂມງການມາແລ້ວ ແຕ່ຍັງບໍ່ໝົດມື້ເດ້. ຖ້າຂ້ອຍປ່ຽນເປັນວັນທີ 5 ເດ້ ກໍຈະຂຶ້ນຄຳວ່າສຳເລັດມາແບບນີ້. ແຕ່ຂໍ້ເສຍຂອງມັນກໍຄືວ່າ ຖ້າຂ້ອຍ copy ສູດຕົວນີ້ລົງມາ ນີ້ ມັນຈະຂຶ້ນສຳເລັດເລີຍ ທັງທີ່ມັນບໍ່ມີຂໍ້ມູນຫຍັງເລີຍ. ມັນເຮັດວຽກຖືກແລ້ວເດ້ ກໍຄືນ້ອຍກວ່າປັດຈຸບັນ, ບໍ່ມີຂໍ້ມູນກໍຄືນ້ອຍກວ່າແມ່ນບໍ່? ແປວ່າເຈົ້າຕ້ອງເພີ່ມເງື່ອນໄຂເຂົ້າໄປ. ບໍ່ມີຂໍ້ມູນ ຄືເວລານ້ອຍກວ່າເວລາປັດຈຸບັນ ແລະ ກໍບໍ່ວ່າງເປົ່າ. ບໍ່ວ່າງເປົ່າໃນທີ່ນີ້ກໍຄືມີຂໍ້ມູນຢູ່. ຄັນວ່າວ່າງເປົ່າ ແປວ່າບໍ່ຖືກຕາມເງື່ອນໄຂ ມັນກໍຈະບໍ່ເຮັດວຽກ. ໃນການໃຊ້ຄຳສັ່ງ ແລະ ໃຫ້ເຮົາໃຊ້ບ່ອນນີ້ ຄລິກໃສ່ໜ້າໂຕ if ນີ້ ແລ້ວພິມຄຳວ່າ and ເຂົ້າໃນວົງເລັບກ່ອນເດີ ເຂົ້າມາໃນວົງເລັບນີ້ກ່ອນ ແລ້ວພິມຄຳວ່າ and ກ່ອນ. ນີ້ ໂຕນີ້ ເຫັນບໍ່? ເຂົ້າມາໃນວົງເລັບໂຕນີ້ ແລ້ວພິມຄຳວ່າ and A N D ນີ້ ມັນຈະຂຶ້ນມາ double click ກໍຈະເປີດວົງເລັບຊ້ອນມາ ໃຫ້ເຮົາຄລິກມາສ່ວນນີ້ ສ່ວນຫຼັງ today ນີ້ ສ່ວນຫຼັງ today ແລ້ວຈຸດ ມັນຈະມີຈຸດຢູ່ກ່ອນໜ້ານັ້ນ ກໍຢ່າມັນ ຈຸດອີກຮອບໜຶ່ງ ພິມອີກເງື່ອນໄຂໜຶ່ງລົງໄປ ກໍຄືໝາຍຕິກໃສ່ຫ້ອງນີ້ ຫ້ອງນີ້ມີຄ່າເທົ່າກັບບໍ່ວ່າງເປົ່າ ສັນຍະລັກບໍ່ວ່າງເປົ່າແມ່ນສັນຍະລັກນ້ອຍກວ່າ ແລະ ໃຫຍ່ກວ່າແບບນີ້. ຈາກນັ້ນກໍເປີດປິດວົງຢືມແບບນີ້. ນີ້ ໂຕນີ້ແມ່ນສັນຍະລັກບໍ່ວ່າງເປົ່າ ຄືສັນຍະລັກນ້ອຍກວ່າກັບສັນຍະລັກໃຫຍ່ກວ່າມາຕໍ່ກັນ ແລ້ວກໍເປີດປິດວົງຢືມ ຫຼືເຂົາເອີ້ນວ່າຟັນແຂ້ວກະຕ່າຍຫັ້ນນະ ແບບນັ້ນ. ຫຼັງຈາກນັ້ນກໍປິດວົງເລັບ ເທົ່ານີ້ຊື່ໆ ເປັນອັນສຳເລັດ. Enter ລອງ copy ສູດລົງມາເດ້ ມັນກໍບໍ່ອອກແລ້ວ. ໂອເຄ ລົບໄປ. ທີ່ຂ້ອຍລົບ ບໍ່ຈຳເປັນຕ້ອງ copy ລົງມາເລີຍ ເພາະວ່າດຽວເຮົາຈະໃຊ້ຄຳສັ່ງ table. ຄຳສັ່ງ table ມັນຈະ copy ສູດໃຫ້ອັດຕະໂນມັດເອງ. ສຳເລັດໃນສ່ວນນີ້ແລ້ວ, ສ່ວນຕໍ່ມາທີ່ເຮົາຈະເຮັດກໍຄືການ highlight ຂໍ້ມູນ ກໍຄືວ່າເວລາມີ ມີການເສີດຫາຂໍ້ມູນວ່າ ວັນທີນີ້ຂ້ອຍຈະມີການຈັດກອງປະຊຸມ ມີໃຜແດ່ທີ່ຍັງຕິດຝຶກອົບຮົມຫັ້ນນະ ໃຫ້ມັນໄຮໄລສີໃຫ້ຂ້ອຍ. ໃຫ້ເຮົາລາກພື້ນທີ່ແບບນີ້ ຄລິກຊ້າຍຄ້າງໄວ້ ລາກເອົາສະເພາະພື້ນທີ່ຂໍ້ມູນເດີ ແບບນີ້ ແລ້ວໄປທີ່ Conditional Formatting ມາທີ່ Highlight ເອີຍ ບໍ່ແມ່ນ ມາທີ່ New Rule ຫຼາຍເອີຍແທ້ ມາທີ່ New Rule ຄືເຮົາຈະຂຽນສູດໃໝ່ໃຫ້ມັນ. ຄລິກເຂົ້າໄປ ຄລິກໃສ່ໂຕນີ້ ນີ້ ໂຕໜັງສືສີຟ້ານີ້ແຫຼະ ແລ້ວຄລິກໃສ່ແລ້ວມັນຈະປ່ຽນໜ້າຕ່າງມາເປັນແບບນີ້ ແລ້ວຂຽນສູດໃສ່ຕຳແໜ່ງນີ້ ໂດຍການເທົ່າກັບຂຶ້ນຕົ້ນກ່ອນ ເທົ່າກັບ ໃນທີ່ນີ້ຈະຂຽນຢູ່ສອງເງື່ອນໄຂ ມັນຈະຕົກຢູ່ໃນແບບດຽວກັບໂຕນີ້ ຄືເທົ່າກັບ ຫ້ອງໂຕນີ້ມີຄ່າ ບໍ່ແມ່ນ ຫ້ອງໂຕນີ້ມີຄ່າຫຼາຍກວ່າ ຫຼື ເທົ່າກັບຫ້ອງໂຕນີ້ ຫຼາຍກວ່າ ຫຼື ເທົ່າກັບ ແມ່ນມື້ທີ່ເຂົາເຈົ້າຈັດຝຶກອົບຮົມນະ ຂ້ອຍຍັງຝຶກຢູ່ ຍັງບໍ່ສຳເລັດ ແຕ່ຈະສຳເລັດມື້ອື່ນ ປະມານນີ້ຫັ້ນນາ ຫຼາຍກວ່າ ຫຼື ເທົ່າກັບ ແລະ ບໍ່ວ່າງເປົ່າຄືກັນ ຄືຖ້າເຈົ້າວ່າງເປົ່າ ໂຕນີ້ຂໍ້ມູນເຈົ້າວ່າງເປົ່າ ເຈົ້າຍັງບໍ່ທັນໄດ້ພິມຫຍັງນະ ມັນໝາຍແດງໃຫ້ເຈົ້າໝົດເລີຍເດ້. ອາລົມດຽວກັບໂຕສຳເລັດນີ້ເດ ແບບດຽວກັນເປະເລີຍ. ສະນັ້ນເທົ່າກັບ ໃຊ້ຄຳສັ່ງແລະເຂົ້າມາຊ່ວຍ AND ເປີດວົງເລັບ ແລ້ວໃຫ້ເຮົາຄລິກໃສ່ຫ້ອງນີ້ກ່ອນ ວັນທີ. ໃນທີ່ນີ້ແນະນຳໃຫ້ລົບເອົາສັນຍະລັກເງິນຫຼຽນໂຕນີ້ອອກໄປ ຕໍ່ໜ້າຕົວເລກນີ້ນະ ລົບອອກໄປ. ຄັນເຮົາລົບສັນຍະລັກເງິນຫຼຽນອອກໄປ ມັນຈະໄຫຼລົງໄປອັດຕະໂນມັດເລີຍ. ຖ້າເຈົ້າລັອກ ມັນກໍຈະປຽບທຽບຢູ່ແຕ່ຫ້ອງດຽວນີ້ແຫຼະ ມັນບໍ່ໄປໃສເລີຍ. ໃຫ້ເຮົາລົບອອກໄປເນາະ ສັນຍະລັກເງິນຫຼຽນ ຫຼາຍກວ່າ ສັນຍະລັກຫຼາຍກວ່າ ຫຼື ເທົ່າກັບ ຄລິກໃສ່ຫ້ອງນີ້. ຫ້ອງນີ້ບໍ່ຕ້ອງລົບສັນຍະລັກເງິນຫຼຽນເດີ ເພາະວ່າເຮົາຢາກໃຫ້ມັນຢູ່ຈຶ່ງຢູ່ນີ້ເລີຍ. ຈາກນັ້ນເຮົາກໍຈຸດ ແລະ ຄຳວ່າຈຸດ ຄວາມໝາຍຄືແລະ ຫ້ອງນີ້ ຄລິກໃສ່ຫ້ອງນີ້ ຫ້ອງນີ້ມີຄ່າບໍ່ວ່າງເປົ່າ ສັນຍະລັກນ້ອຍກວ່າ ໃຫຍ່ກວ່າ ແລ້ວກໍເປີດປິດປີກກາ ເອີຍ ເປີດປິດວົງຢືມ ແລ້ວກໍປິດວົງເລັບແບບນີ້. ນີ້ເປັນແບບນີ້ເດີ. ສັນຍະລັກໂຕນີ້ຄືກັບຕະກີ້ເປະເລີຍ ປິດວົງຢືມ. ຫຼັງຈາກຂຽນສູດແລ້ວ ໃຫ້ເຮົາມາບ່ອນ format ບ່ອນນີ້ ມາທີ່ fill ນີ້ ມາທີ່ tab fill FILL ເລືອກສີທີ່ເຮົາຕ້ອງການວ່າຢາກໄດ້ສີຫຍັງ ເວລາມັນໄຮໄລ. ຂອງຂ້ອຍ ຂ້ອຍຈະເອົາເປັນສີແບບນີ້ ສີນີ້ ຫຼື ສີນີ້ກໍໄດ້ ຫຼືຈະເອົາເປັນສີນີ້ ແລ້ວແຕ່ ເອົາເປັນສີນີ້ຊະເນາະ ແລ້ວກໍກົດໂອເຄ. ຈາກນັ້ນໂອເຄອີກຮອບໜຶ່ງ. ມັນບໍ່ຂຶ້ນສີ ເພາະເຮົາບໍ່ໄດ້ປ້ອນຂໍ້ມູນເທື່ອ. ລອງປ້ອນຂໍ້ມູນ ໃສ່ວັນທີເຂົ້າໄປ ວັນທີ 6 ເດືອນ 6 ມັນບໍ່ຂຶ້ນຫຍັງເລີຍ. ທີ່ຂ້ອຍໃສ່ ຈະໃສ່ຢູ່ນີ້ກໍໄດ້ ຫຼືຈະພິມຕົວເລກໂດຍກົງກໍໄດ້. ຄັນເຮົາພິມຕົວເລກ ອັນນີ້ມັນກໍມາຄືກັນ ຄືຂ້ອຍເຮັດໃຫ້ເບິ່ງນັ້ນແຫຼະ. ວັນທີ 6 ບໍ່ໄດ້ໄຮໄລ ເພາະວ່າໂຕນີ້ຫັ້ນ ຝຶກແລ້ວໄປແລ້ວ. ຄັນຂ້ອຍເລືອກເປັນວັນທີ 4 ເບິ່ງ ເດ ມັນກໍຈະໄຮໄລວ່າ ຜູ້ນີ້ໄປຝຶກອົບຮົມຢູ່ແບບນີ້. ເປັນແນວໃດ? ງ່າຍບໍ່? ເທົ່ານີ້ກໍເປັນອັນສຳເລັດ. ແຕ່ກ່ອນອື່ນ ຄັນວ່າເຮົາເອົາໄປໃຊ້ແທ້ໆ ປົກກະຕິຫັ້ນແມ່ນ ໂດຍທົ່ວໄປວິທີທີ່ເຂົາເຈົ້ານຳໃຊ້ແມ່ນ copy ສູດລົງມາແມ່ນບໍ່? ມັນເປັນອີ່ຫຍັງທີ່ຄ່ອນຂ້າງຈະບໍ່ຄ່ອຍສະດວກປານໃດ. ໃຫ້ເຮົາໃຊ້ວິທີໄປທີ່ Insert ມາທີ່ Table ແລ້ວກໍເລືອກ Table ຄລິກ ມັນຈະເລືອກພື້ນທີ່ໃຫ້ແບບນີ້. ເອົາແຕ່ສະເພາະໂຕນີ້ ໂຕປ້ອນຂໍ້ມູນບໍ່ຕ້ອງເອົາ. ຄັນວ່າພື້ນທີ່ກວມລວມເອົາຕາມທີ່ເຮົາຕ້ອງການແລ້ວ ເອົາແຕ່ຮອດສ່ຳນີ້ກໍໄດ້ ດຽວມັນຂະຫຍາຍເອງ ບໍ່ຕ້ອງໄປເອົາໝົດ. ພື້ນທີ່ກວມລວມຕາມຕ້ອງການແລ້ວກໍແລ້ວໄປ. ຄັນຍັງບໍ່ພໍໃຈກໍລາກໃໝ່. ໝາຍຕິກບ່ອນນີ້ ຖ້າມີຫົວຂໍ້, ຄັນໃຜບໍ່ມີຫົວຂໍ້ກໍບໍ່ຕ້ອງໝາຍຕິກ, ຂອງຂ້ອຍມີຫົວຂໍ້ ຂ້ອຍໝາຍຕິກ. ກົດໂອເຄ. ເດ້ ກໍຈະໄດ້ແບບນີ້. ດຽວຂ້ອຍຊິລອງເພີ່ມຂໍ້ມູນໃໝ່. ຕອນນີ້ ເບິ່ງເດີ ບໍ່ມີສູດ ບໍ່ ບໍ່ມີສູດ. ອັນນີ້ກໍບໍ່ມີຫຍັງເລີຍ ບໍ່ມີຫຍັງເລີຍ. ອັນນີ້ກໍບໍ່ມີ drop down list ອັນນີ້ກໍບໍ່ມີ drop down list ແມ່ນບໍ່? ຖ້າຂ້ອຍຄີຂໍ້ມູນໄປວ່າ 5588/ຈຂກ ຂ້ອຍຄລິກໄປຫ້ອງໃໝ່ ເຫັນບໍ່? ມີ drop down list ມາອັດຕະໂນມັດເລີຍ. ເລືອກພະແນກເປັນວິຊາການ ຄລິກໃສ່ຫ້ອງນີ້ເດ້ ເລືອກເປັນໃຜ? ທ້າວບຸນ ແລ້ວກໍຄີຂໍ້ມູນ ເຫັນບໍ່? ປະຕິທິນກໍເພີ່ມມາອັດຕະໂນມັດ. ເລີ່ມຕັ້ງແຕ່ວັນທີ 9 ຮອດວັນທີຫຍັງ? ຮອດວັນທີ 13 ແບບນີ້. ຫົວຂໍ້ແມ່ນຫຍັງ? ວິຊາການ ຫຼັກສູດຊະ ຫຼັກສູດ ສະຖານທີ່ ມາເລເຊຍ ແລ້ວສຳເລັດເດ? ຍັງບໍ່ສຳເລັດ ເພາະວັນທີ 13 ແຕ່ສັງເກດມີສູດມາ ຕະກີ້ບໍ່ໄດ້ມີສູດ. ເທົ່ານີ້ຊື່ໆ. ຕອນສ້າງອາດຈະຍາກ ແຕ່ຕອນນຳໃຊ້ບໍ່ໄດ້ຍາກເລີຍ. ເຈົ້າມີແຕ່ຄີຂໍ້ມູນ ແລ້ວມັນກໍ ສູດຕ່າງໆ ມັນຈະກັອບ ກັອບລົງມາໃຫ້ເຈົ້າໝົດເລີຍ. ຈາກນັ້ນເຈົ້າມີແຕ່ນຳໃຊ້ຢ່າງດຽວ. ຄັນນຳໃຊ້ແທ້ ຂ້ອຍແນະນຳວ່າໃຫ້ເປັນລາຍເດືອນກໍໄດ້. ລາຍເດືອນໃນທີ່ນີ້ເຮົາມີແຕ່ຫາຍໂຕນີ້ມ້ຽນ ຄລິກຂວາ ຫາຍ ໂຕນີ້ຫາຍມ້ຽນໄປເລີຍ ເພາະມັນເປັນຂໍ້ມູນທີ່ເຮົາເອົາມາສ້າງ drop down list ເຮົາໃຊ້ເທື່ອດຽວ. ແຕ່ໂຕນີ້ຖ້າເຈົ້າຈະເອົາໄປນຳໃຊ້ ສົມມຸດວ່າໂຕນີ້ເປັນຂອງເດືອນ 1 ຄລິກຂວາ ແລ້ວໄປທີ່ ເອົາເມົາສ໌ມາຈີ້ໃສ່ຕົວແທັບໂຕນີ້ເດີ ແລ້ວກໍຄລິກຂວາ ເລືອກໃສ່ Move and Copy. ອັນນີ້ເປັນຂອງເດືອນ 1 ແລ້ວຂ້ອຍຕ້ອງການຈະກັອບເພື່ອໄປໃສ່ຂອງເດືອນ 2 ຂ້ອຍກໍ Copy ແບບນີ້. ໝາຍຕິກໃສ່ຄຳວ່າ Create a Copy ໝາຍຕິກໃສ່. ຈາກນັ້ນ ອັນນີ້ນີ້ແມ່ນຕຳແໜ່ງການວາງ ຖ້າເຮົາຢາກໃຫ້ມັນວາງຕໍ່ຈາກ ບໍ່ແມ່ນໃຫ້ມັນວາງແບບສຸດທ້າຍເລີຍຫັ້ນນະ. ກໍລະນີທີ່ເຈົ້າມີ ໜຶ່ງ ສອງ ສາມ ສີ່ ຫ້າ ແລ້ວເຈົ້າຢາກຈະວາງແບບສຸດທ້າຍຢ່າງດຽວ ບໍ່ຢາກໃຫ້ມັນມາຢູ່ແຊກລະຫວ່າງຊີດໃດຊີດໜຶ່ງ ເຮົາກໍເລືອກເປັນ Move to End ຄືຕໍ່ທ້າຍຢ່າງດຽວ. ຈາກນັ້ນກໍກົດໂອເຄເດ ກໍຈະໄດ້ຕົວນີ້ມາ ມີໝາຍມາໃຫ້ອີກ. ຈາກນັ້ນເຈົ້າກໍມີແຕ່ລົບຂໍ້ມູນຕົວນີ້ຖິ້ມ ລົບສະເພາະຂໍ້ມູນຕົວນີ້ເດີ ສູດບໍ່ຕ້ອງໄປລົບ ສູດບໍ່ຕ້ອງໄປລົບ ລົບສະເພາະຂໍ້ມູນທີ່ບໍ່ແມ່ນສູດນີ້ນະ. ໂຕ drop down list ນີ້ບໍ່ແມ່ນສູດ ບໍ່ແມ່ນສູດ ລົບໄດ້ເລີຍ ລົບໄປ ກົດລົບເດ. ເຈົ້າກໍຈະໄດ້ຂອງເດືອນ 2 ກັບມາເບິ່ງຂອງເດືອນ 1 ຂໍ້ມູນຍັງຢູ່ ມັນບໍ່ໄດ້ລິງກັນ. ຂໍ້ມູນເດືອນ 2 ເຈົ້າປ້ອນໃໝ່ ຂໍ້ມູນເດືອນ 3 ເດືອນ 4 ເດືອນ 5 ເຈົ້າກໍເຮັດແບບນີ້ໄປເລື້ອຍໆ ເຫັນບໍ່? ສ້າງເທື່ອດຽວ ນຳໃຊ້ໄດ້ແບບຕະຫຼອດເລີຍ ສະບາຍ ມີແຕ່ຄີຂໍ້ມູນຢ່າງດຽວ. ຈາກນັ້ນມັນກໍຈະເຮັດວຽກໃຫ້ເຈົ້າເອງ ສະຫຼຸບຂໍ້ມູນຕ່າງໆໃຫ້ເຈົ້າເອງ. ແລ້ວກັບມາອີກຕົວໜຶ່ງ ລືມອະທິບາຍ ໃນກໍລະນີທີ່ເຈົ້າຢາກກວດເຊັກຂໍ້ມູນ ຄັນສົມມຸດວ່າຂໍ້ມູນເຈົ້າມີຫຼາຍນະ ເຈົ້າຈະເຫັນວ່າຫຼັງຈາກທີ່ຂ້ອຍເອົາເຂົ້າ table ປຶບ ມັນຈະມີປຸ່ມຕົວນີ້ຂຶ້ນມາອັດຕະໂນມັດເລີຍ. ປຸ່ມຕົວນີ້ແມ່ນເຈົ້າສາມາດທີ່ຈະເລືອກໄດ້ທຸກໂຕເລີຍນີ້. ແປວ່າຄັນເຈົ້າຢາກເຈາະຍ່ອຍຂໍ້ມູນລົງໄປ ເຈົ້າກໍສາມາດເຮັດໄດ້. ເຊັ່ນ ເຈົ້າມີຢູ່ 659/ສສກ ຂອງພະແນກຫຍັງ? ພະແນກ IT ຂອງວັນທີດຽວກັນເລີຍ ວັນທີດຽວກັນເປະເລີຍ. ຫົວຂໍ້ IT ສພອ ແບບນີ້. ເຈົ້າຕ້ອງການຈະເລືອກ ໜຶ່ງ ຄືໃນວັນທີຕົວນີ້ມີຜູ້ໃດໄປແດ່ ເຈົ້າກໍສາມາດເລືອກໄດ້ໂດຍການຕິກຕົວນີ້ ຕິກອອກກ່ອນ ອອກກ່ອນ ແລ້ວເຈົ້າຈຶ່ງເລືອກເດືອນ. ສົມມຸດວ່າເປັນເດືອນ 10 ເຈົ້າກໍເລືອກເດືອນ 10 ມີເດືອນ 10 ຫວາ ຂ້ອຍຫຼົງຜິດ ກົດໂອເຄເດ. ມັນກໍຈະລິສສະເພາະເດືອນ 10 ໃຫ້ເຈົ້າ. ຄັນວ່າເຈົ້າຢາກໃຫ້ມັນສະແດງຄືເກົ່າ ເຈົ້າກໍຄລິກເຂົ້າບ່ອນເກົ່າ ແລ້ວກໍກົດເລືອກ select all ໃຫ້ມັນໝາຍຕິກທຸກໂຕ ກໍຈະສະແດງອອກມາ. ຂໍ້ມູນຫຼາຍ ເຈົ້າຢາກເລືອກວ່າວັນທີນີ້ ສະຖານທີ່ຝຶກໂຕນີ້ມີໃຜແດ່ ເຈົ້າກໍສາມາດເຮັດໄດ້. ດຽວຂ້ອຍກັອບປີ້ຂໍ້ມູນໂຕນີ້ລົງມາ. ສົມມຸດວ່າວັນທີ 13 ເດືອນ 6 ຄືກັນ. ເອົ້າ ແຕ່ຕົວນີ້ຢູ່ທີ່ ຟລ ເຊັ່ນຂໍ້ມູນຂ້ອຍ ຂ້ອຍຢາກຮູ້ວ່າໃນວັນທີ 13 ເດືອນ 6 ນີ້ນາ ຂ້ອຍກໍມາຕິກເອົາວັນທີ 13 ເດືອນ 6 ເອົາ select all ອອກກ່ອນ ເລືອກເປັນ 13 ເດືອນ 6 ແບບນີ້ ມັນກໍຈະລິສມາວ່າໃນ 13 ເດືອນ 6 ມີໃຜແດ່ທີ່ໄປຝຶກອົບຮົມແບບນີ້ບໍ່ ແລ້ວຂ້ອຍຢາກເຈາະຈົງໄປອີກວ່າ ຢູ່ ສພອ ນີ້ນະ ມີໃຜໄປແດ່ ຂ້ອຍກໍຄລິກບ່ອນສະຖານທີ່ ແລ້ວກໍເລືອກເອົາ select all ຄືເກົ່າ ເອົາອອກໝົດກ່ອນ ເລືອກແຕ່ ສພອ ກົດໂອເຄເດ້ ມັນກໍຈະລິສມາວ່າໃນວັນທີ 13 ເດືອນ 6 2025 ຝຶກຢູ່ ສພອ ມີໃຜແດ່ ຫົວຂໍ້ໃດແດ່ ເລກທີ່ໃດແດ່ ແບບນີ້ ເຫັນບໍ່? ງ່າຍ ເປັນຫຍັງທີ່ງ່າຍ ເວລາເຮົາຢາກໄດ້ຄືນ ເຮົາຄລິກເຂົ້າໄປ ແລ້ວກໍກົດ select all ຄືນແບບນີ້. ສັງເກດສັນຍະລັກມັນຈະຕ່າງກັນ ຖ້າເປັນສັນຍະລັກທີ່ສະແດງທຸກຢ່າງ ມັນກໍຈະເປັນແບບນີ້ ຖ້າເປັນສັນຍະລັກທີ່ເຮົາເລືອກສະເພາະ ມັນກໍຈະເປັນແບບນີ້. ເຮົາກໍເບິ່ງສັນຍະລັກເອົາ ແລ້ວກໍຄລິກຄືນ ກົດໂອເຄ ເທົ່ານີ້ຊື່ໆ ເຮົາກໍຈະໄດ້ລະບົບ ເຂົາເອີ້ນວ່າລະບົບຕິດຕາມການຝຶກອົບຮົມການໄປວຽກນອກຂອງພະນັກງານແບບງ່າຍໆ. ກໍປະມານນີ້ສຳລັບຄລິບການນຳໃຊ້ Excel ເຂົ້າໃນການສ້າງລະບົບຕິດຕາມການຝຶກອົບຮົມ ຫຼື ການໄປວຽກນອກຂອງພະນັກງານ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ແລະ ໃຜທີ່ຍັງບໍ່ໄດ້ຕິດຕາມ ຢ່າລືມເຂົ້າໄປກົດກະດິ່ງ ກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້. ກ່ອນຈາກກັນໃນມື້ນີ້ ຄຶດຫາ Word Excel ໃຫ້ຄຶດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.